ສະບາຍດີມະນຸດ, ມື້ນີ້ຕອນເຊົ້າມາອີກແລ້ວກັບເມນູຕົ້ມໄຂ່ 5 ນາທີ. ເຮົາຕົ້ມນ້ຳໃຫ້ມັນຟົດກ່ອນເດີ, ແຕ່ວ່າສູດຂ້ອຍເພື່ອບໍ່ຢາກໃຫ້ໄຂ່ມັນແຕກນີ້ ຂ້ອຍຊິເອົາເຂັມມາເຈາະຢູ່ໝ່ອງປາຍມັນນີ້ ປາຍໜ່ວຍໄຂ່ ໝ່ອງມັນແຫຼມໆນີ້ນະ. ເພາະວ່າໝ່ອງນັ້ນມັນຈະບໍ່ມີໄຂ່ແດງ, ເລີຍເອົາເຂັມມາເຈາະເປັນຮູນ້ອຍໆຮູໜຶ່ງເນາະ, ເຈາະເບິດສອງໜ່ວຍເລີຍ. ເມນູນີ້ເມນູງ່າຍໆ ເຮັດກິນຕອນເຊົ້າ, ໃຜມັກລົດນ້ຳໜັກບໍ່ ຫຼືວ່າບໍ່ຢາກກິນເຂົ້າຫຼາຍຫັ້ນນະ. ສຳລັບຂ້ອຍສອງໜ່ວຍພໍດີງາມ ພໍດີອີ່ມ ພໍດີອີ່ມເລີຍສອງໜ່ວຍ, ຕົ້ມສ່ຳປະມານ 5 ນາທີ. ໂອເຄ ເຈາະແລ້ວລະ ໄປເບິ່ງນ້ຳຟົດໄດ້ບໍ່? ນ້ຳຟົດແລ້ວເຮົາກໍເອົາໄຂ່ລົງ, ເອົາໄຂ່ລົງນີ້ ກໍມັນຊິເປັນຟອດອອກມານີ້ແມ່ນ ຍ້ອນວ່າໝ່ອງເຮົາເຈາະຮູມັນນີ້ ມັນຊິເປັນໄຂ່ອອກມາເດ້ໆ. ໂຕນີ້ແຫຼະມັນຊິເຮັດບໍ່ໃຫ້ໄຂ່ແຕກ. ຖ້າວ່າເຈົ້າເອົາໄປຕົ້ມ ນ້ຳມັນຮ້ອນແຮງ ມັນຟົດແຮງແລ້ວ ເຈົ້າເອົາໄປຕົ້ມ ໄຂ່ມັນແຕກແນ່ນອນ. ແຕ່ວ່າຂ້ອຍໃຊ້ວິທີເຈາະໝ່ອງປາຍມັນແຫຼມໆ ເຈາະກ່ອນ. ຫຼັງຈາກຕົ້ມແລ້ວ ແລ້ວໄດ້ 5 ນາທີ ແລ້ວກໍມາລ້າງນ້ຳເຢັນ ນັອກນ້ຳເຢັນ. ໂອເຄ ມານັອກນ້ຳເຢັນ ລ້າງທຳຄວາມສະອາດ. ລ້າງທຳຄວາມສະອາດດີໆເດີ. ນີ້ເດ້ ໝ່ອງຮູເຈາະ ເຫັນບໍ່? ຍັງເຫັນຢູ່. ມາ ເຮົາມາປອກກັນເບິ່ງບາດນີ້ ຊິພໍດີບໍ່ ຫຼືວ່າບໍ່ພໍດີ? ເມນູນີ້ບຳລຸງຄໍແຮງອີ່ຫຼີເດ້ ເມນູນີ້. ເມນູງ່າຍໆ ແຕ່ວ່າເຕັມໄປດ້ວຍສານອາຫານ ແລະ ໂປຣຕີນ. ປອກໄປ. ໂອເຄ ເປັນຈັ່ງໃດລະບາດນີ້? ປອກອອກມາເບິ່ງ ນີ້ ເຍີ້ມໆເດີ. ສຳລັບຂ້ອຍມັກສ່ຳນີ້ແຫຼະ ເຍີ້ມໆ ແກະອອກແບບເຍີ້ມໆໂລດ ເຫັນບໍ່? ເດ້ງດຶງ ເດ້ງດຶງຢູ່. ຖ້າວ່າເຈົ້າມັກສຸກກວ່ານີ້ ເຈົ້າກະເອົາດົນກວ່ານີ້ອີກ ສ່ຳປະມານ 7-8 ນາທີ. ໂອເຄ ໄດ້ແລ້ວ. ມາໜ່ວຍທີສອງບາດນີ້. ນີ້ ເດ້ງໆຄືກັນອີກ ເດ້ງໆຄືກັນອີກ. ລອງແກະເບິ່ງຫາ ແກະໃຫ້ທ່ານຜູ້ຊົມເບິ່ງບາດນີ້. ນີ້ ໂອ້ ນ້ຳຍ້ອຍ ນ້ຳຍ້ອຍປອກໆ. ເມນູນີ້ບຳລຸງຄໍ. ພີ້ ໂອ້ຍ ເບິດຄຳຊິເວົ້າເລີຍ. ເພື່ອນໆມັກກິນໃສ່ຫຍັງແດ່? ສຳລັບຂ້ອຍນີ້ບໍ່ມີຫຍັງຫຼາຍ ເກືອ ໂອ້ຍ ເບິດຄຳຊິເວົ້າເລີຍ. ສຳລັບຂ້ອຍເກືອ ແລ້ວກໍພິກໄທ ເພີ່ມຄວາມຫອມ ສອງຢ່າງນີ້ແຫຼະ ບໍ່ມີຫຍັງຫຼາຍ. ເມນູບຳລຸງຄໍ ກິນງ່າຍໆ ຍາມເຊົ້ານີ້ ຄັກໆ ພໍດີງາມສ່ຳນີ້. ຂ້ອຍໃສ່ 5 ນາທີນີ້ ແຕ່ວ່າເຮັດໃຫ້ນ້ຳຟົດກ່ອນເດ້ ຈັ່ງເອົາໄຂ່ລົງ. ຄັນເຈາະນີ້ບໍ່ແຕກແນ່ນອນ ເຈາະປາຍມັນແບບຂ້ອຍເຮັດ.